ສະບາຍດີທຸກຄົນ ສະຫວັດດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນເດີພີ່ນ້ອງ ສະຫວັດດີຈ້າ ສະຫວັດດີພີ່ນ້ອງ. ເຖິງຊິບໍ່ມີລາຍໄດ້ກໍຖ່າຍຄືເກົ່າຈ້າ ຖ່າຍຈົນກວ່າຈະມີລາຍໄດ້ຈ້າ. ນີ້ຈ້າພີ່ນ້ອງ ສຸດທ້າຍກໍມາຮອດມື້ທີ່ເຮົາໄດ້ເກັບດອກກະຈຽວຂາຍພີ່ນ້ອງ. ຮັບຮອງວ່າມື້ນີ້ດອກກະຈຽວຊິອອກຫຼາຍ ວ່າຝົນມັນຕົກລິນ ຕົກແບບ ຕົກຄັກຕົກແນ່ ຕົກອີ່ຫຼີອີ່ຫຼໍພີ່ນ້ອງ. ມາເກັບດອກກະຈຽວນຳກັນພີ່ນ້ອງ ອອກຫຼາຍເລີຍໄດ໋ ໜ້ອຍກໍແຊງຊິອອກຫຼາຍກວ່ານີ້. ນີ້ເປັນດອກແລກພີ່ນ້ອງ. ຈັກໜ້ອຍຕົ້ນມັນແຕກກໍໃຫຍ່ ເຮົາກໍຊິໄດ້ ນີ້ ຈັກໜ້ອຍຕົ້ນມັນແຕກກໍໃຫຍ່ ເຮົາກໍແຮ່ງຊິໄດ້ເກັບດຸພີ່ນ້ອງ. ອັນນີ້ຍັງດອກແລກຢູ່. ຫອມໆ ດຽວຈັ່ງເກັບໄປຖິ້ມນຳຫຼັງ ຫອມໆ ນີ້ ໄດ້ແລ້ວກຳໜຶ່ງຈ້າ. ນີ້ພີ່ນ້ອງ ຈຽວ ຫອມໆ. ກຳລັງອອກຫຼາຍພີ່ນ້ອງເອີຍ ເປັນງາມໆ. ແລ້ວຈັ່ງຊິມາເລາະເກັບກ້ານມັນອັນນີ້. ມັນຍັງເປັນດອກແລກ ຍັງບໍ່ທັນໄດ້ຍາວປານໃດ. ໄດ້ຫຼາຍເດ້ພີ່ນ້ອງ ມື້ນີ້ມັນເລີ່ມອອກຫຼາຍແລ້ວ ມັນເລີ່ມອອກຫຼາຍອັນນີ້. ເລີ່ມອອກຫຼາຍແລ້ວຈ້າ. ດ້ເກັບຂາຍແລ້ວຈ້າ. ນີ້ພີ່ນ້ອງ ອ່ອນໆ. ຝົນຕົກດີ ມັນກໍຊິອອກດີແລ້ວບັດນີ້ນະ. ສັບໄປລ້າງແລ້ວກໍສັບໄປໂພສຂາຍນະຈ້າ ກຳລະ ພີ່ນ້ອງ ງາມໆ ກຳລະ 20 ບາດ ໄດ້ຢູ່ດອກ 60 ບາດນີ້ ໜຶ່ງກຳ ສອງກຳ ໄດ້ 60 ບາດ ພີ່ນ້ອງຈ້າ. ແມ່ເພິ່ນໄປລ້າງນ້ຳສະອາດອີກທີເດີ. ຝຸ່ນຫຼາຍ ງາມ ງາມແຮງພວກນີ້. ພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ລະຈ້າ. ສະບາຍດີເດີ.